ພິທີປິດສະຫຼຸບມອບໃບຍ້ອງຍໍໃຫ້ກັບຄະນະນຳຄູຝຶກ ແລະ ເງິນອັດສີດໃຫ້ກັບນັກກິລາໃນການເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ຈັດຂຶ້ນໃນຕອນບ່າຍວັນທີ 8 ທັນວາ 2025 ທີ່ສະໂມສອນໃຫຍ່ຂອງແຂວງ ພາຍໃຕ້ການເປັນປະທານຂອງທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ, ມີຕາງໜ້າພະແນກການ, ບໍລິສັດ, ວິສາຫະກິດ, ຄະນະນຳຄູຝຶກ ແລະ ນັກກິລາເຂົ້າຮ່ວມ. ໃນພິທີ ທ່ານ ຄຳເພັດ ໄຊປັນຍາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ຂຶ້ນຜ່ານບົດສະຫຼຸບຜົນການເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ງານມະຫະກຳກິລາແຫ່ງຊາດໄຂຂຶ້ນຢ່າງເປັນທາງການ ລະຫວ່າງວັນທີ 15 ຫາ 25 ພະຈິກ 2025 ແບ່ງເປັນສາມໝວດປະເພດກິລາ. ແຂວງບໍລິຄຳໄຊໄດ້ສົ່ງການນຳຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 275 ຄົນ, ຍິງ 48 ຄົນ. ໃນນັ້ນ, ສະເພາະນັກກິລາຈຳນວນ 175 ຄົນ, ຍິງ 43 ຄົນ ໃນ 16 ປະເພດກິລາ, ປະເພດແລ່ນລານຍິງຊາຍ, ບານເຕະຊາຍ, ກະຕໍ້, ຊິນລ່ອນຊາຍຍິງ, ເປຕັງຊາຍຍິງ, ດອກປີກໄກ່ຊາຍຍິງ, ມວຍສາກົນຊາຍຍິງ, ມວຍລາວຊາຍ, ມວຍວູຊູຊາຍຍິງ, ກິລາມວຍປັນຈະສີລັດຊາຍ, ໝາກເສິກຊາຍຍິງ, ກິລານາເກັກຊາຍຍິງ, ກິລາບານສົ່ງຫາດຊາຍຊາຍ, ກິລາເທຄວນໂດຊາຍຍິງ, ກິລາເພາະກາຍຊາຍ, ກິລາຣັກບີຊາຍຍິງ. ປະເພດກິລາຊ່ວງເຮືອ 12 ສີພາຍຊາຍ, ຊ່ວງ 22 ສີພາຍ. ຜ່ານການເຄື່ອນໄຫວແຂ່ງຂັນຕົວຈິງຂອງນັກກິລາແຕ່ລະປະເພດ, ຜົນການແຂ່ງຂັນມີດັ່ງນີ້. ກິລາມວຍສາກົນຊາຍຍິງ, ຜົນການແຂ່ງຂັນໄດ້ຮັບຫຼຽນຄຳສອງຫຼຽນ, ຫຼຽນເງິນໜຶ່ງຫຼຽນ ແລະ ຫຼຽນທອງໜຶ່ງຫຼຽນ. ກິລາວູຊູຊາຍ, ຜົນການແຂ່ງຂັນໄດ້ຮັບຫຼຽນຄຳໜຶ່ງຫຼຽນ, ຫຼຽນເງິນສາມຫຼຽນ ແລະ ຫຼຽນທອງຫ້າຫຼຽນ. ກິລາໝາກເສິກຍິງຊາຍ, ຜົນການແຂ່ງຂັນໄດ້ຮັບຫຼຽນຄຳໜຶ່ງຫຼຽນ, ຫຼຽນເງິນສອງຫຼຽນ, ຫຼຽນທອງໜຶ່ງຫຼຽນ, ລວມສີ່ຫຼຽນ. ກິລາຊ່ວງເຮືອຊາຍ 22 ສີພາຍ, ຜົນການແຂ່ງຂັນໄດ້ຮັບຫຼຽນຄຳໜຶ່ງຫຼຽນ, ແຂ່ງຂັນໄລຍະ 500 ແມັດ ແລະ ຫຼຽນເງິນໜຶ່ງຫຼຽນ, ຊ່ວງໃນໄລຍະ 250 ແມັດ ແລະ ກິລາຊ່ວງເຮືອຊາຍ 12 ສີພາຍ, ຜົນການແຂ່ງຂັນໄດ້ຮັບຫຼຽນທອງໜຶ່ງຫຼຽນ ໃນການແຂ່ງຂັນໄລຍະ 500 ແມັດ. ກິລາເປຕັງຊາຍຍິງ, ຜົນການແຂ່ງຂັນໄດ້ຫຼຽນຄຳໜຶ່ງຫຼຽນ, ໄດ້ຈາກທີມຊຸດປະສົມ ສອງຍິງ ໜຶ່ງຊາຍປະສົມ ແລະ ຫຼຽນທອງໜຶ່ງຫຼຽນ, ໄດ້ຈາກທີມຊຸດປະສົມ ສອງຊາຍ ຍິງໜຶ່ງປະສົມ. ກິລາປັນຈັກສີລັດຊາຍ, ຜົນການແຂ່ງຂັນໄດ້ສອງຫຼຽນເງິນ ແລະ ສອງຫຼຽນທອງ. ກິລາກະຕໍ້ຊິນລ່ອນຊາຍຍິງ, ຜົນການແຂ່ງຂັນສີ່ຫຼຽນທອງ. ກິລາເທຄວນໂດຊາຍ, ຜົນການແຂ່ງຂັນໄດ້ສອງຫຼຽນທອງ. ກິລາເພາະກາຍຊາຍ, ຜົນການແຂ່ງຂັນໄດ້ສອງຫຼຽນທອງ. ກິລາດອກປີກໄກ່ຊາຍຍິງ, ຜົນການແຂ່ງຂັນໄດ້ໜຶ່ງຫຼຽນທອງ, ຄູ່ປະສົມຍິງຊາຍ. ກິລາຣັກບີຊາຍຍິງ, ຜົນການແຂ່ງຂັນໄດ້ໜຶ່ງຫຼຽນທອງ. ບານເຕະຊາຍ, ນັກກິລາ 20 ຄົນ ລົງແຂ່ງຂັນສີ່ຄັ້ງ, ສະເໝີໜຶ່ງຄັ້ງ, ຊະນະໜຶ່ງຄັ້ງ, ເສຍສອງຄັ້ງ, ມີສີ່ຄະແນນ. ຜົນການແຂ່ງຂັນຕົກຮອບຄັດເລືອກ. ສ່ວນປະເພດກິລາ, ກິລາແລ່ນລານ, ກິລາບານສົ່ງຫາດຊາຍ, ກິລານາເກັກ ແລະ ກິລາມວຍລາວ, ຜົນການແຂ່ງຂັນບໍ່ໄດ້ຫຼຽນ. ສັງລວມແລ້ວ, ງານມະຫະກຳກິລາແຫ່ງຊາດຄັ້ງທີ 12 ແຂວງບໍລິຄຳໄຊໄດ້ສົ່ງເຂົ້າຮ່ວມແຂ່ງຂັນທັງໝົດ 16 ປະເພດກິລາ. ຜົນການແຂ່ງຂັນໄດ້ຮັບຫຼຽນ ຫົກຫຼຽນຄຳ, ເກົ້າຫຼຽນເງິນ, 21 ຫຼຽນທອງ, ລວມຫຼຽນທັງໝົດ 36 ຫຼຽນ, ຈັດຢູ່ໃນອັນດັບທີ 13 ໃນຈຳນວນ 21 ພາກສ່ວນເຂົ້າຮ່ວມໃນທົ່ວປະເທດ. ພ້ອມນີ້ໃນຕອນທ້າຍຂອງພິທີຍັງໄດ້ຮັບຟັງການຂຶ້ນຜ່ານຂໍ້ຕົກລົງຂອງທ່ານເຈົ້າແຂວງບໍລິຄຳໄຊ ວ່າດ້ວຍການມອບໃບຍ້ອງຍໍຊົມເຊີຍ ພ້ອມດ້ວຍເງິນລາງວັນອັດສີດໃຫ້ກັບນັກກິລາ, ຄະນະນຳຄູຝຶກໃນແຕ່ລະປະເພດ, ຕະຫຼອດຮອດບັນດາບໍລິສັດວິສາຫະກິດໃນດ້ານຕ່າງໆພາຍໃນແຂວງ ທີ່ໄດ້ໃຫ້ການອຸປະຖຳຊຸກຍູ້ວັດຖຸປັດໄຈ, ເຮັດໃຫ້ການເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ມີຜົນສຳເລັດລຸລ່ວງຕາມທິດທາງແຜນການທີ່ວາງໄວ້. ຕາງໜ້າຄະນະນຳຂອງແຂວງໃຫ້ກຽດຂຶ້ນມອບໃບຍ້ອງຍໍໃນຄັ້ງນີ້ ໂດຍແມ່ນທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ພ້ອມດ້ວຍຄະນະ.